ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 18 ສິງຫາ 2026. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານຢູ່ເຂດພາກເໜືອລົງຫາພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ຍັງມີກຳລັງແຮງປານກາງ ພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະມີຝົນຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງລົງຫາພາກໃຕ້ຕື່ມອີກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິ, ລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ຖ້ວມຍິ່ງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມ 19 ຫາ 26 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມ 22 ຫາ 28 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 24 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຫຸ້ມໜາແໜ້ນ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 26 ຫາ 32 ອົງສາ, ຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 26 ຫາ 30 ອົງສາ, ຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 20 ຫາ 31 ອົງສາ, ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍ.